ສະຫາຍຮອງລັດຖະມົນຕີກະຊວງການຕ່າງປະເທດ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໃຫ້ສຳພາດຕໍ່ຜົນສຳເລັດອັນພົ້ນເດັ່ນທີ່ສຸດ ການຢ້ຽມຢາມລາວຄັ້ງທຳອິດຂອງສະຫາຍ ເລືອງເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ສະຫາຍ ຟອງສະໝຸດ ອັນລະວັນ ຮອງລັດຖະມົນຕີກະຊວງການຕ່າງປະເທດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ຜົນສຳເລັດອັນພົ້ນເດັ່ນທີ່ສຸດໃນການຢ້ຽມຢາມລາວຄັ້ງທຳອິດຂອງປະທານປະເທດ ເລືອງເກືອງ ໃນລະຫວ່າງວັນທີ 24 ຫາ 25 ເມສາ 2025 ທີ່ນະຄອນຫຼວງວຽງຈັນນັ້ນ, ສິ່ງດັ່ງກ່າວເປັນການປະຕິບັດຕາມປະເພນີທີ່ສອງຝ່າຍເຄີຍປະຕິບັດຮ່ວມກັນມາແຕ່ດົນນານແລ້ວ, ທີ່ສະແດງໃຫ້ເຫັນເຖິງການໃຫ້ຄວາມສຳຄັນ ແລະ ຈັດບຸລິມະສິດຕົ້ນຕໍຂອງພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ໃນການເສີມຂະຫຍາຍສາຍພົວພັນແບບພິເສດທີ່ມີໜຶ່ງບໍ່ມີສອງໃນໂລກນີ້ຂອງສອງປະເທດ. ພ້ອມນີ້ ການຢ້ຽມຢາມຄັ້ງນີ້ມີຂຶ້ນໃນທ່າມກາງບັນຍາກາດທົ່ວພັກ, ທົ່ວລັດ ແລະ ປະຊາຊົນທັງສອງຊາດ, ສອງປະເທດ ລາວ ແລະ ຫວຽດນາມ ຮ່ວມຈັດຕັ້ງຂະບວນການຕ່າງໆ ເພື່ອຄຳນັບຮັບຕ້ອນວັນສຳຄັນຂອງສອງພັກ, ສອງລັດ ທີ່ມີຂຶ້ນໃນປີ 2025 ນີ້. ກໍເພິ່ນໄດ້ເນັ້ນໜັກເຖິງການຈັດຕັ້ງປະຕິບັດຂໍ້ຕົກລົງ, ບັນດາຂໍ້ຕົກລົງຕ່າງໆ ທີ່ສອງພັກສອງລັດໄດ້ຕົກລົງກັນຜ່ານມານັ້ນເນາະ ເພື່ອເຮັດໃຫ້ມີການຮ່ວມມືຢ່າງມີປະສິດທິພາບ ແລະ ປະສິດທິຜົນສູງກວ່າເກົ່າ. ໃນນັ້ນອັນພົ້ນເດັ່ນກໍແມ່ນເຫັນດີໃນການສືບຕໍ່ເພີ່ມທະວີການຮ່ວມມືທາງດ້ານການເມືອງເນາະ, ສ້າງຄວາມໄວ້ເນື້ອເຊື່ອໃຈໃນລະດັບສູງເຊິ່ງກັນແລະກັນ ແລະ ກັນໃນຂອບສອງຝ່າຍ ແລະ ຫຼາຍຝ່າຍ ໃນເວທີພາກພື້ນ ແລະ ສາກົນເນາະ, ຖືການພົວພັນຮ່ວມມືທາງດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບເນາະ ໃຫ້ເປັນເສົາຄ້ຳຂອງການຮ່ວມມືພິເສດທີ່ເປັນມູນເຊື້ອ, ໂດຍສະເພາະແມ່ນການເຊື່ອມໂຍງພື້ນຖານເສດຖະກິດໃນຕໍ່ໜ້າ ຜ່ານບັນດາໂຄງການຮ່ວມມືທີ່ມີລັກສະນະຍຸດທະສາດຂອງສອງປະເທດ ໃຫ້ປາກົດຜົນເປັນຈິງເນາະ. ໃນນັ້ນກໍແມ່ນໂຄງການເສັ້ນທາງດ່ວນວຽງຈັນ-ຮ່າໂນ້ຍ ແລ້ວກະໂຄງການເສັ້ນທາງລົດໄຟ ແລະ ໂຄງການອື່ນໆ. ສອງປະທານປະເທດກໍໄດ້ເປັນສັກຂີພິຍານຮ່ວມລົງນາມສາມເອກະສານເນາະ ແລ້ວກະມອບຮັບໜຶ່ງເອກະສານພິເສດເນາະ ເປັນຂອງຂວັນລາງວັນອັນພິເສດ ແມ່ນເທື່ອນີ້ເນາະ ປະທານປະເທດ ເລືອງເກືອງ ເພິ່ນໄດ້ປະກາດການຊ່ວຍເຫຼືອເປັນມູນຄ່າເງິນ 3 ລ້ານໂດລາ ໃຫ້ແກ່ການສ້າງໂຮງໝໍຢູ່ແຂວງວຽງຈັນເນາະ ເພື່ອແນໃສ່ຊ່ວຍເຫຼືອ ສປປ ລາວ ພວກເຮົາໃນການປັບປຸງ ແລະ ກະຍົກສູງຄຸນນະພາບໃນການປິ່ນປົວສຸຂະພາບໃຫ້ແກ່ປະຊາຊົນລາວຢູ່ແຂວງດັ່ງກ່າວ ຢູ່ແຂວງວຽງຈັນນັ້ນເນາະ. ໃນໂອກາດນີ້ ຂ້າພະເຈົ້າກໍສຸດແຕ່ມີຄວາມ ເອີ້ນວ່າຮູ້ບຸນຄຸນ ແລ້ວກະຈະລຶກບຸນຄຸນເປັນຢ່າງສູງຕໍ່ການຊ່ວຍເຫຼືອຂອງພັກ ແລະ ລັດຖະບານ ກໍຄືປະຊາຊົນຫວຽດນາມອ້າຍນ້ອງ ທີ່ມີຕໍ່ປະຊາຊົນລາວຂອງພວກເຮົາ. ພິເສດ ສອງຝ່າຍໄດ້ຈັດພິທີການພົບປະມິດຕະພາບພາຍໃຕ້ຫົວຂໍ້ ສອງຊາດລາວ-ຫວຽດນາມ ໄດ້ຝັງຄວາມຮັກຢູ່ໃນໃຈ, ໂຮງຮາທາງແມ່ຂອງບໍ່ເລິກປູນປານໄດ້. ພິທີດັ່ງກ່າວໄດ້ເຕົ້າໂຮມຜູ້ເຂົ້າຮ່ວມຈາກຄົນຮຸ່ນຄົນຕ່າງໆ, ອາວຸໂສ, ຊາວໜຸ່ມ ແລະ ເຍົາວະຊົນຂອງສອງປະເທດ ປະມານ 1,300 ຄົນ ແລະ ມີການຖ່າຍທອດສົດຜ່ານສື່ມວນຊົນລາວ-ຫວຽດນາມ ເພື່ອເປັນການສືບຕໍ່ໂຄສະນາ ແລະ ປຸກລະດົມ ແລະ ສ້າງຄວາມເຂົ້າໃຈທີ່ຖືກຕ້ອງຕໍ່ນ້ຳໃຈຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດລາວ-ຫວຽດນາມ. ການຢ້ຽມຢາມລັດຖະກິດຂອງສະຫາຍ ເລືອງເກືອງ ໃນຄັ້ງນີ້ ເປັນການຢັ້ງຢືນໃຫ້ທົ່ວໂລກຮັບຮູ້ວ່າ ບໍ່ວ່າສະພາບການຂອງໂລກຈະມີການຜັນແປໄປແນວໃດກໍຕາມ, ແຕ່ມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມ ທີ່ມີໜຶ່ງບໍ່ມີສອງໃນໂລກ ລະຫວ່າງລາວ ແລະ ຫວຽດນາມນັ້ນ ຈະບໍ່ມີວັນປ່ຽນແປງ, ມີແຕ່ຈະນັບມື້ນັບແໜ້ນແຟ້ນຂຶ້ນໄປເລື້ອຍໆ ແລະ ຈະບໍ່ມີອິດທິກຳລັງໃດໆສາມາດມ້າງເທທຳລາຍໄດ້. ຄື